ມາພີ່ນ້ອງມາ ຕອນນີ້ບ່າວໂກຈຸກແຮງຕອນນີ້ ສັກຢາຢູ່ຕິ ລຽບຮ້ອຍພີ່ນ້ອງເອີຍ ສັກຢາລຽບຮ້ອຍ ໂອ້ຍ ບໍ່ໄດ້ສັກຢູ່ແຂນເດ້ ປີສັກຢູ່ຫຼັງເວີຍ ຈຸກ ແປວ່າຢາພື້ນເມືອງນັ້ນແຫຼະພີ່ນ້ອງ ຢາພື້ນບ້ານນະ ມັນພື້ນເມືອງ ພື້ນບ້ານເຮົານີ້ແຫຼະ ແບບບ້ານໆນີ້ ນີ້ກໍຊິກຽມຕົ້ມເນາະ ມີແບບຫົວສີໄຄນັ້ນແຫຼະ ຊິກຽມຕົ້ມ ຕົ້ມແລ້ວບາງທີກໍອາບ ແລ້ວກໍຈັກໜ່ອຍບາງທີກໍຊິໄດ້ຍ່າງໄຟພຸ້ນແຫຼະພີ່ນ້ອງເອີຍ ແບບເຂົາເຈົ້າຢູ່ກຳຫັ້ນແຫຼະ ແບບນັ້ນແຫຼະ ກະກ້ອງກໍໄປເບິດ ເຫັນບໍ່ ກ້ອງໄປເບິດເລີຍ ພີ້ ຈົນແຕກ ກ້ອງກໍບໍ່ເຫຼືອ ແຕ່ວ່າໜ້ອຍນີ້ຍັງອັນນີ້ໄດ້ຢູ່ ໜ້ອຍນີ້ ຄະແນນຍັງວ່າໜ້ອຍນີ້ໄດ້ ແຕ່ໜ່ວຍນີ້ຫັ້ນບໍ່ໄດ້ຫຍັງເລີຍ ໜ່ວຍນີ້ ສະພາບຍັບ ຍັບເລີຍ ໂອ້ ກະຕາກະບໍ່ເຫຼືອເລີຍ ໝຸ່ນອຸ້ຍປຸ້ຍ. ໂອ້ຍ ມາພີ່ນ້ອງມາ ຕອນນີ້ບ່າວໂກຈຸກແຮງຕອນນີ້ ສັກຢາຢູ່ຕິ ຈຸກແຮງພີ່ນ້ອງເອີຍ ຖ້າເຂົາມາສັກຢາຢູ່ຕອນນີ້ ຫາຍໃຈຝືດຢູ່ຕອນນີ້ ໂອ້ຍ ຕຳເຕີງມາຕິບັດໜຶ່ງນີ້ ຖືກຕຳຖືກຫຍັງລະ ຕຳກົ້ນລົດ ຕຳກົ້ນລົດ ຕຳກົ້ນລົດກໍຕຳກົ້ນລົດ ຈຸກເດີ ຊ່ອງຫຍັງ ຊ່ອງຫຍັງ ຊິກົດຕິດຕາມ ບ່າວໂກຊົນນະບົດ ໃນຕິກຕັອກຫັ້ນບໍ? ບໍ່ໆ ໃນເຟສ ເອີຍ ໃນຢູທູບ ຕິກຕັອກກໍແມ່ນ ຕິກຕັອກບໍ່ຊ່ວຍໄດ້ລົງ ສ່ວນຫຼາຍຕິກຕັອກເຮົາມັນບໍ່ໄດ້ເງິນຫັ້ນນະ ຮະ ຈຸກຢູ່ເດ້. ໂອ້ຍ ແນວຂາຍຢູ່ໂທລະສັບ ມາຈັບໂທລະສັບມາແລ້ວລ້ຽວມາ ບໍ່ໄດ້ເຫັນກົ້ນລົດ. ຕິດຕາມເບິ່ງ ລ້ຽວມາແລ້ວບໍ່ໄດ້ເຫັນກົ້ນລົດ ຫ້ວຍ ຫ້ວຍ ເຮັດໃໝ່ໆ ໃຜຊິໃຫ້ອອກເນາະ. ເປີດແຮງເປັນຈັ່ງໃດກະ ໂດນອີກແລ້ວ ຄືເດີມ ໂດນໄດ້ບໍ່ຜ່ານ ໂດນເຂົາເຈາະອີກແຄມຜ່ານບໍ່ໄດ້ ລົດເມື່ອຍແລ້ວ ຂີ້ດອກແລ້ວ ຄົນເຂົາຫຼາຍຜູ້ໜຶ່ງ ລົດເບິດ ກຳລັງຈັບໂທລະສັບຢູ່ນະ ຈັບໂທລະສັບ ລົດເບິດນ້ຳມັນຢູ່ວັດ ມັນຄຸ້ມຈູ້ ຈົນວ່າມັນໂກງ ມັນຊິຂີ່ລົດເບິດນ້ຳມັນ ມັນຊິຂີ່ລົງມາຮອດເຮືອນກໍບໍ່ ອັນນີ້ກໍຕຳລົດຈອດຊື່ໆ. ເພິ່ນວ່າຢານັ້ນແຫຼະ ມັນແບບ ບໍ່ ຢາຢູ່ຫັ້ນແລ້ວ ອັນນີ້ຈະເກັບໄວ້. ສັກ ຍັງແຫຼະ ຖ້າເຂັມ ຈຸກໆ ຖື ລຽບຮ້ອຍພີ່ນ້ອງເອີຍ ສັກຢາລຽບຮ້ອຍ ໂອ້ຍ ບໍ່ໄດ້ສັກຢູ່ແຂນເດ້ ປີສັກຢູ່ຫຼັງເວີຍ ຈຸກ ຈຸກໆ ຕອນນີ້ພີ່ນ້ອງເນາະ ມາສັກຢູ່ໂຮງໝໍທ່າແຕງນີ້ແຫຼະ. ດຽວຊິເອົາຄລິບສັ້ນໆໃຫ້ເບິ່ງນະພີ່ນ້ອງເດີ. ຈຸກແທ້ເຮີ້ຍ ບໍ່ ກະຕານີ້ບຸ້ມໝົດພີ່ນ້ອງເອີຍ ໂກກໍບໍ່ເຫຼືອ. ໂອ້ຍ ໄປຄັບ ຄັບ ຕອນນີ້ຈຸກສັກຢາຢູ່. ເອົາຢາມາໄວ້ກິນມື້ອື່ນ ຈັກໜ້ອຍຫົວໜ້າມັນຊິໂທຫານຳໆຢູ່ດຽວນີ້ນະ ເບິ່ງເດີ. ໂອ້ຍ ນຳເອີຍ ຢາອີ່ຫຍັງນີ້ນະ ບັດນີ້ ຢາກິນເທົ່າໃດນະ ເສື້ອບໍ່ຂາດດີ ໄປໆ ໂອ້ຍ ຍັງຫົວຢູ່ ຄົນນີ້ຊິມາລຳມາລອຍອະໄລນີ້ ຕອນນີ້ຈຸກພີ່ນ້ອງເອີຍ ຈຸກແຮງເນາະ ໄປໆ ກັບ ໄປໃສບັດນີ້? ຢູ່ໃນກ້ອງກະກັບບ້ານຫາກັບເຊືອນນັ້ນແຫຼະ. ໂອ້ ໄປພີ່ນ້ອງເອີຍ ກັບບ້ານເຮົາ ກໍຄືເພິ່ນສັກ ຢາເນາະ ເຂັມໜຶ່ງ ພີ່ສັກຢູ່ສະໂພກພີ້ ສະໂພກຫັ້ນເນາະ ເຂົາເອີ້ນເນາະ ຢູ່ກົ້ນ ຢູ່ກົ້ນ. ໂອ້ຍ ເຮົາເລີຍຄິດວ່າຢູ່ອັນນີ້ພີ້ ເຮົາເລີຍຄິດວ່າຢູ່ແຂນບໍ ຈັ່ງຊັ້ນ. ປົກກະຕິມີແຕ່ເຄີຍສັກຢາຢູ່ກົ້ນພີ່ນ້ອງເນາະ. ໂອ້ ໂອ້ ໂອ້ຍ ຍາມລົດເຕັ້ນແລ້ວມັນຈຸກເຮີ້ຍ. ຕອນນີ້ຕີໃສ່ນ້ຳຮ້ອນ ດີນີ້ໃສ່ເບິ່ງ. ຈະເອົາແຕ່ໃສນີ້ ບໍ່ ຊື້ນັ້ນແຫຼະ. ຂົມບໍ່? ຂົມແຮງບໍ່? ບໍ່ນະ ຂົມຫອມໆ. ໂອ້ ສ່ຳໃດສ່ຳໜຶ່ງຊື້ນະເອົາ. ກືນເລີຍບໍ່? ກືນລະ ມັນນະ ພໍມັນຢູ່ນຳອ້າຍ ມັນຢູ່ນີ້ ນີ້ ຈົນມັນຕີເອງ. ວ້າ ກິນນ້ຳອີກຕິ. ຈົ່ງ ນັ້ນແຫຼະຕີຄື ບີມີ ກິນບີມີກັບນ້ຳຮ້ອນ. ຮະ? ນີ້ກໍເຮັດແບບສຳເລັດຮູບ ບີມີຕົວນີ້ສຳເລັດຮູບ ຂ້ອຍເຈົ້າໄປຊື້ເປັນໂຕມັນໄປກ່ອນ. ໂຕບໍ່ສຳເລັດເດ້ ມີບໍ່? ຮະ? ໂຕບໍ່ສຳເລັດ ກິນເຂົ້າ ໂຕມັນເປັນຢອດແມ່ນບໍ່? ມັນມີຈະເປັນຢອດ ມັນກໍແຫ້ງໝົດເນາະ ແຫ້ງໝົດແລ້ວ ເປັນ ມັນແວບ ແນ່ ມີແຕ່ແນ່ໜ້າເອິກ. ຄືມື້ອື່ນເມືອພຸ້ນຫັ້ນ ຈະໃຫ້ມັນສູບຢາ ຄັນເຈົ້າເມືອໄດ້ ເຈົ້ານຳເມືອ. ຄົນອື່ນຍັງໄປທາງພຸ້ນ ທາງໃດ? ທາງເຂົາວ່າ ນີ້ ນີ້ໂຕນີ້ສົດ ໂຕນີ້ບໍ່ໄດ້ປຸງ ບໍ່ໄດ້ຫຍັງນະ. ເອົ້າ ມັນມີເຂົ້າປຸງຢູ່ບໍ່? ຮະ? ໃສ່ ນີ້ຍັງ ຂ້ອຍກຳລັງນອນ ອັນນັ້ນ ເອົາ ຈູໃສ່ ອາ ເລີ ຈູດັງກໍເບຍ ໄປຫາຍັງກໍ ດານາ ຈູນໂດ ຈະໄປຫາໂລດ. ຂົມບໍ່? ນັກເອົາລົດລອງເອີຍ ເອົາກັດກິນໃຫ້ພຽງ ຂ້ອຍກິນໄດ້ເດ້ໂຕນີ້ ກິນອີກ ອີຫຍັງໂຕນີ້? ບີມີຫັ້ນ ໂຕນີ້ໂຕສົດ ບີມີ ໂຕເຂົາເຮັດສຳເລັດຮູບ ເຂົາປະສົມ ເຂົາບໍ່ໄດ້ປະສົມດອກ ເຂົາເຮັດ ເຂົາໃຫ້ຕີໃສ່ນ້ຳຮ້ອນ ມີແຕ່ນ້ຳມັນໂຕນີ້ເຖິງຍົກແນ່ເດ້ ເຮົາບໍ່ຊວນສຽກມັນນະດີໆນະ ເຫັນຈະຍຸນຈິແອລະເຕາະ ກັດເລີຍບັດນີ້ ກັດຍຳເລີຍນະ ກັດຍຳເລີຍເດີ ຍຳໝົດບໍ່? ເບິດລະ ກືນເລີຍ ຈະບອກໃຫ້ຍຳເບິດ ຄືນ້ອງບໍ່ໄດ້ກິນນ້ຳຮ້ອນນັ້ນຕິ ມັນຕີເອງ ເອີ ຂົມມະ ຂົມເລີຍ ດີ ບັກຫຼ້າກູເດ້ ມັນຈະກິນແລ້ວ ເລື່ອງກິນ ແຕ່ວ່າມັນມາຢູ່ນຳອ້າຍມັນແນ່ ມາອາຈູກຸກເອີຍ ໄປແລ້ວນະ ອັນຊິໄປ ຕົ້ມນ້ຳ ຫົວສັງໄຄຕົ້ນເຕາະເນີ ເຈີນະກວັດຢູ່ ເຮັດ ເຮັດລະ ບໍ່ກິນກັບປາບໍ່? ຖ້າທ່ານຈຸນບາງໄປ ຈະໄປສົ່ງເຂົາອີກນະ ໄປເອົາເບິ່ງຈອກມັນຊິຕັກນີ້ ຈອກແກ້ວບໍ່ໄດ້ ເອົາ ບໍ່ ມັນຮ້ອນ ມັນແຕກ ຕັກ ຊິຕັກມັນຊື່ໆນະ. ຍ້ອນຊິໄອຍັງຍາກເລີຍນີ້. ເຈົ້າໜັກເລີຍເຈົ້າ. ມື້ອື່ນເຮົາມາພຸ້ນກໍຊິໄດ້ບໍ່ ເອົາລົດເຮົາໄປ ລົດຕະລຸມຫັ້ນ. ໄດ້ຢູ່ ຮອດທາງປາກຊ່ອງຫັ້ນບໍ່? ກາຍນະ. ທາງນັ້ນ ຮະ? ໂພນທອງບ້ານດູ່ ໂພນທອງພຸ້ນ. ປາກເຊພຸ້ນ. ວ່າໄກອະ. ບໍ່ໄດ້ນອກກ່ອນ ມັນຕຳຫຼວດເນາະ. ກໍເອົາກະຕ່າມັນອອກຊື່ໆ ເອົາກະຕ່າອອກ ມີແຕ່ກະຕ່າມັນ. ກົບບໍ່ເປັນຫຍັງດອກ. ລົດນະ ເອີຍ ເຈີລາວ ລົດນະ ລົດກະແມງເຮືອນອັກມາແກະ ໄມ່ໂທລະ ອາໄສສະເຕ ຕັງເອັນເຕີ. ໂທນະ ໂທຫາລາວມາ. ໂອ້ຍ ພີ່ນ້ອງເອີຍ ຕອນນີ້ກະຄືວ່າແບບແໜ້ນໜ້າເອິກເນາະ ພີ່ນ້ອງເນາະ ແບບວ່າຊ້ຳໃນ ຊ້ຳໃນກໍຕ້ອງໄດ້ກິນນ້ຳຮ້ອນນີ້ ແບບວ່າຢາພື້ນເມືອງນັ້ນແຫຼະ ພີ່ນ້ອງ ຢາພື້ນບ້ານນະ ມັນພື້ນເມືອງ ພື້ນບ້ານເຮົານີ້ແຫຼະ. ແລ້ວບັດນີ້ ນີ້ກໍຊິກຽມຕົ້ມເນາະ ມີແບບຫົວສີໄຄຫັ້ນແຫຼະ ຊິກຽມຕົ້ມ ຕົ້ມແລ້ວບາງທີກໍອາບ ແລ້ວກໍຈັກໜ້ອຍບາງທີກໍຊິໄດ້ຍ່າງໄຟພຸ້ນແຫຼະ ພີ່ນ້ອງເອີຍ ແບບເຂົາເຈົ້າຢູ່ກຳຫັ້ນແຫຼະ ແບບນັ້ນແຫຼະ ເພາະວ່າຊ້ຳໃນຖືກໂຕເອິກເນາະ ພີ່ນ້ອງເນາະ ຖືກໂຕເອິກນີ້ເລີຍນີ້ ຄືຂັບມາດີໆ ແລ້ວກໍບໍ່ເຫັນເນາະ ບໍ່ເຫັນ ແລ້ວກໍລ້ຽວໜ້າມາ ແບບເງີຍໜ້າມາ ກໍນັອກເງີຍໜ້າມາ ປຶ້ມໂລດ ຄືໃນຄລິບນັ້ນແຫຼະ ພີ່ນ້ອງເອີຍ. ດຽວຊິພາໄປເບິ່ງລົດເນາະ ພີ່ນ້ອງເນາະ ແຕ່ວ່າໂທລະສັບໜ່ວຍນີ້ນີ້ ເປີດບໍ່ຂຶ້ນເລີຍນີ້ ສົງໄສໜ້າຈໍດັບແລ້ວປູ ມີຮອຍແຕກຮອຍຫຍັງ ດັບອີກ ອີກໜ່ວຍນີ້ກະ ກ້ອງກໍໄປເບິດ ເຫັນບໍ່ ກ້ອງໄປເບິດເລີຍ ພີ້ ຈົນແຕກ ກ້ອງກໍບໍ່ເຫຼືອ ແຕ່ວ່າໜ່ວຍນີ້ຍັງອັນນີ້ໄດ້ຢູ່ ໜ່ວຍນີ້ ຄະແນນຍັງວ່າໜ່ວຍນີ້ໄດ້ ແຕ່ໜ່ວຍນີ້ຫັ້ນບໍ່ໄດ້ຫຍັງເລີຍ ໜ່ວຍນີ້. ດຽວເຮົາຊິໄປພາພີ່ນ້ອງໄປເບິ່ງລົດເນາະ ໄປ. ໂອ້ ກໍຄືຕອນນີ້ກໍຢູ່ບ້ານແຫຼະພີ່ນ້ອງເອີຍ ມາບ້ານ ມື້ຄືນກໍໄປໂຮງໝໍເນາະ ມື້ຄືນນີ້ໄປໂຮງໝໍ ນີ້ແຫຼະ ເຮືອນຊານບ້ານຊ່ອງພີ່ນ້ອງເອີຍ ເຮືອນຊານບ່າວໂກເນາະ ພີ່ນ້ອງເນາະ. ປາດໂທ້ ໂປ່ງລ່າງເຕັມແຕ່ເຄື່ອງ ເພາະວ່າຊ່ວງນີ້ຝົນຕົກເດີພີ່ນ້ອງເອີຍ ຍາມເຊົ້າໆຝົນຕົກ ທາງບ້ານບ່າວໂກປາກຊ່ອງນີ້ ໜ້າຈະຮູ້ຢູ່ດອກ ບາງຄົນໜ້າຈະຮູ້ຢູ່ດອກ ເຂົາວ່າປາກຊ່ອງແດນໜາວ ໜາວ ແລ້ວກໍຝົນຕົກພີ່ນ້ອງເອີຍ. ພີ້ໆ ມາເບິ່ງລົດພີ່ນ້ອງເອີຍເນາະ ສະພາບຍັບ ຍັບເລີຍ. ໝຸນເລີຍນີ້ ໂອ້ໂຫ ກະຕ່າກະບໍ່ເຫຼືອເລີຍ ໝຸນອຸຍໆ. ແຕ່ວ່າໂຕບ່າວໂກນີ້ກະຄາແຂ້ງອີ່ຫຍັງກະບໍ່ໄດ້ລອກບໍ່ໄດ້ຫຍັງດອກພີ່ນ້ອງ ມີແຕ່ສ່ຳນີ້ ກັບໝ່ອງນີ້ ຕຸ່ມປະມານແນວນີ້ ແລ້ວກະເອິກ ຄືເອິກຫັ້ນໄປຕຳໃສ່ນີ້ນະ ນີ້ ເອິກຫັ້ນໄປຕຳໃສ່ອັນນີ້ລົດເດ້ນີ້ ໃສ່ໂຕນີ້ນີ້. ແບບນັ່ງ ນັ່ງຈັ່ງຊີ້ ນີ້ ຈັ່ງຊີ້ ພໍດີເອິກຫັ້ນໄປທຸຍໃສ່ນີ້ນີ້ ໄປທຸຍໃສ່ອັນນີ້ນີ້ ໜ້າລົດນີ້ ກໍລົ້ມປະງັງລະຕິ. ໂອ້ ແຕ່ວ່າໂຕອື່ນນີ້ກະ ບໍ່ໄດ້ເປັນຫຍັງດອກ ເພາະສ່ວນຫຼາຍກໍໄປໃສ່ກະຕ່າໃນລົດ ບຸ້ມ ບຸ້ມເລີຍນີ້ ເຫັນບໍ່ ຕຶບ. ຕອນແລ່ນຄວາມໄວນີ້ກໍປະມານ ໜ້າຈະໄດ້ຢູ່ປະມານ 50 ຫຼືວ່າ 60 ນີ້ແຫຼະ ເພາະລົດກຳລັງອອກໂຕ. ໂອ້ຍ ຈຸກ ກໍຄືຕອນນີ້ນີ້ແໜ້ນໜ້າເອິກພີ່ນ້ອງເນາະ ນີ້ແໜ້ນ ແບບວ່າຫາຍໃຈກໍຢາກຍາກ. ເມື່ອຄືນກໍໄປໂຮງໝໍແລ້ວ ເມື່ອຄືນ ກໍຄືຊິໄອນີ້ຍັງຍາກເລີຍພີ່ນ້ອງ ເຈັບ ມັນແໜ້ນ. ບັດນີ້ຄືມື້ວານກໍໄປໂຮງໝໍ ແລ້ວກໍສັກຢາເຂັມໜຶ່ງເນາະ ແລ້ວກໍເອົາຢາມາໃຫ້ ເປັນຢາແກ້ປວດດອກພີ່ນ້ອງເອີຍ ເຫັນລາວເອົາມາໃຫ້ກິນ ຢາແກ້ປວດແຜ່ນໜຶ່ງເນາະ. ໂອ້ຍ ທາງປາກຊ່ອງນີ້ໜາວພີ່ນ້ອງເອີຍ. ມື້ເຊົ້ານີ້ກໍຝົນຕົກແຮງຂະໜາດເລີຍທາງນີ້ນີ້ ຝົນຕົກເປັນທຳມະດາເດີ. ໂອ້ຍ ຈຸກໆ ຕອນນີ້ ຊິເບິ່ງເຕັມແຕ່ເຄື່ອງ ງົວກໍບໍ່ໄດ້ເຂົ້າຄອກຊ້ຳ. ໂອ້ຍ ໝຸ່ນແຕ່ ໝຸ່ນເລີຍນີ້ ເຫັນບໍ່? ທາງໃນກໍບໍ່ເປັນຫຍັງ ໂກບເດ້ ເສຍຫາຍໂກບ ໂກບໝຸ່ນເດ້. ໂອ້ຍ ລົດບ້ານບ່າວໂກນີ້ບໍ່ທຳມະດາເດ້ ລົດກຳນັນດານໆໆ ແບບນັ້ນແຫຼະ. ກະຕ່ານີ້ບໍ່ເຫຼືອເລີຍນີ້ ມາ. ໂອ້ ແຕ່ວ່າຕາຕົວເທິງນີ້ບໍ່ໄດ້ແຕກໄດ້ຫຍັງນະພີ່ນ້ອງເດີ ມີແຕ່ໂກບກັບກະຕ່ານີ້ໝຸ່ນເນາະ. ໂອ້ຍ ທາງປາກຊ່ອງກະຄືເຫັນແຫຼະພີ່ນ້ອງ ຝົນຕົກຊ່ວງນີ້ເນາະ ຝົນແບບວ່າຮອດຍາມເຂົາເຈົ້າເຮັດນາເນາະພີ່ນ້ອງເນາະ ທາງນີ້ເນາະ ຮອດລະດູເຮັດໄຮ່ເຮັດນາແລ້ວພີ່ນ້ອງເອີຍ. ໂອ້ຍ ທັງລົມອີກເດ້ທາງນີ້ນີ້ ກໍຄືຕອນນີ້ເວົ້າແຮງກໍບໍ່ໄດ້ ເວົ້າແຮງກໍບໍ່ໄດ້ ແບບແໜ້ນໜ້າເອິກນີ້ ແໜ້ນແຮງ ແຕ່ກໍເບິ່ງເດີ ໃສ່ເບິ່ງ ໂອ້ຍ ເຫັນບໍ່ ພີ້ ໂຕເອິກນີ້ລະ ໂຕໝ່ອງນີ້ລະ ໃສ່ຕຳລະພີ່ນ້ອງເນາະ. ໂອເຄພີ່ນ້ອງ ຄລິບນີ້ກໍບ່າວໂກກໍຊິຈົບໄວ້ພຽງເທົ່ານີ້ເດີ ພໍ່ແມ່ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກແດ່ເດີ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ບ່າວໂກຈົບໄວ້ພຽງເທົ່ານີ້ເນາະ ຫຼືວ່າ ແລ້ວພາລະກິດກະເຮົາບໍ່ໄດ້ໄປດອກມື້ນີ້ພີ່ນ້ອງ ເຮົາບໍ່ໄດ້ໄປນຳບ່າວອານົງເນາະ ເພິ່ນກໍຈະໄປພຸ້ນແຫຼະ ບ້ານທົ່ງຫວາຍ ໄປຫານ້ອງສາລີຫັ້ນແຫຼະ ໄປແປງທີ່ດິນເນາະພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ ບ່າວໂກກໍຂໍລາໄປກ່ອນເດີ ພໍ່ແມ່ພີ່ນ້ອງເນາະ ຫຼືວ່າເຈີກັນ EP ໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ແລ້ວເຈີກັນ EP ໜ້າ ບາຍບາຍ.